ມີທັງຍາທານ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ພົບພໍ້ກັບຊ່ອງນ້ອງແຄດຄືເກົ່າພີ່ນ້ອງ ໃນຍາມສວຍໆເນາະ. ມື້ນີ້ກໍພານ້ອງອາຕີໃຫ້ແມ່ໃຫຍ່ມັງມາທຳບຸນພີ່ນ້ອງ ຢູ່ວັດບ້ານໜອງສະໂນເນາະ ມານຳທີມງານຂອງເຈ້ເກົາເລົາ ເຈ້ສາຍແດກ ຫຼືວ່າອ້າຍບອຍເນາະ. ມາແຈມພີ່ນ້ອງ ມາແຈມ ໜ້າດ້ານ ດ້ານໄດ້ໄອ້ອົດເຂົາບອກເນາະເຮີ້ຍ. ແມ່ນ ໂອ້ຍ ເຮົາບໍ່ໄດ້ດ້ານເດ້. ດ້ານກໍດ້ານແນ່ ເຮົາບໍ່ໄດ້ດ້ານ ແຕ່ໜ້າມຶນເຮີ້ຍ ບໍ່ໄດ້ດ້ານ ແຕ່ໜ້າມຶນ. ນຳພະເດດພະຄຸນພະອາຈານພູກ້ຽງ ແລະກະພະເດດ ຝັ່ງເບື້ອງນັ້ນກໍຊິເປັນໂຮງທານຄືກັນເນາະພີ່ນ້ອງ. ອັນນັ້ນໂຮງທານ ໂຮງທານເຂົ້າປຸ້ນບໍ່ ອັນນັ້ນນະ ບໍ່ ລັດ ລັດ ໂຮງທານເຂົ້າປຸ້ນບໍ່ ໂຮງທານເຂົ້າປຸ້ນບໍ່. ມີທັງພະເດດພະຄຸນພະອາຈານພູກ້ຽງ ແລະກະທັງພະເດດພະຄຸນຍາທ່ານບຸນໂຮມ ຫາໂຕະມາໃຫ້ນີ້ນະ ບອກເຮົານີ້ ບອກເຮົານີ້ ພີ່ນ້ອງເຈ້ເກົາເລົາເທີງາມເດີມື້ນີ້. ຢືນ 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 ປາດໂທ້ ພວກນາງງາມເດີ ສົງໄສຊິໄດ້ຜົວໃໝ່ ເອົ້າ ສົງໄສຊິໄດ້ໃໝ່ຢູ່. ກໍຂໍໃຫ້ເປັນທານແກ້ວທານທິບທຸກປະການເດີ ຂະນ້ອຍເດີ ທາງພະເດດພະຄຸນຂໍອວຍໄຊໃຫ້ພອນ. ໂອ້ຍ ນ້ຳນະ ຕຸກນ້ອຍນະ ບໍ່ຂຶ້ນກໍໄດ້ ບັດມັນເບິດຈັ່ງທ້ອນໃສ່ກັນ. ປາສະຈາກໂລກໄພໄຂ້ເຈັບ ໃຫ້ຈະເລີນໃນສິນໃນທຳ ເປັນຮົ່ມໂພຮົ່ມໄຊໃຫ້ອອກຕົນຍາດໂຍມ ເປັນເນື້ອນາບຸນໃຫ້ອອກຕົນຍາດໂຍມ ໄດ້ກາບໄຫວ້ສັກກາລະບູຊາ ປາດຖະໜາສິ່ງໃດປະການໃດທີ່ເປັນໄປໂດຍຊອບ ປະກອບໄປດ້ວຍສິນ ດ້ວຍທຳ ກໍຂໍໃຫ້ທາງພະເດດພະຄຸນໄດ້ດັ່ງຄຳມາຄຳປາດຖະໜາ ໃຫ້ມີແຕ່ອາຍຸ ວັນນະ ສຸຂະ ພະລະ ປະຕິພານ ທຳມະສານສົມບັດ ໝັ້ນຍືນ ໝັ້ນຍືນ ບໍ່ຕົກບໍ່ ເນາະ ເພິ່ນມາຈອງຕົວຕໍ່ລຳ ກໍມີປັດໄຈ ກຳລັງຈັດໃສ່ຖົງ ເຮີ້ຍ ໄປຈັດໃສ່ຖົງຜູ້ສີ. ຂໍໃຫ້ເປັນທານແກ້ວທານທິບທີ່ປະ ສະບາຍດີປ້າລຸງ ໄວ້ ສະບາຍດີປ້າລຸງ. ເຮືອນເຈົ້ານະມີຊີ້ນຢູ່? ບໍ່ມີ. ເອົ້າ ບຸນບ້ານເຈົ້າ ເຈົ້າຄືບໍ່ເອົາຊີ້ນ? ເອົ້າ ຂ້ອຍຊິໄປກິນ ຂ້ອຍຊິໄປກິນຫຍັງຊະ? ເອົາແຕ່ຫຍັງຊະ? ເອົາແຕ່ຊີ້ນງົວ. ເອີ ນັ້ນແຫຼະ ຂ້ອຍຢາກຊີ້ນງົວນັ້ນແຫຼະ. ມັນພູດຍັງໄງຂອງມັນວະ? ເມື່ອກີ້ຍັງບອກວ່າໄມ່ມີຢູ່ເລີຍ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຊື້ໄດ້ຂາຍໝານ ເຮັງໆ ລວຍໆ ຖືກຫວຍສາມໂຕຫົກໂຕ ສາທຸ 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 ອະນຸໂມທາມິ. ເອົາເດີ ແມ່ເຖົ້າເດີ ຮ່ວມເອົາບຸນນຳກັນເດີ. ສະບາຍດີປ້າລຸງ. ສະບາຍດີປ້າລຸງ. ມາອີກແລ້ວ ຄິງຄຳມາໃນຊຸດແບບ ມາອີກແລ້ວ ມາອີກແລ້ວ ແຊກແຊງສັດທາດີ. ຊ່າງມັນ ເຈົ້າຄືບໍ່ໂທເອົາໄອ້ທິນ? ບໍ່ ເຈົ້າຄືບໍ່ ແຂວອອກຊ້ອນເດ້ຫັ້ນເນາະ. ເຈົ້າຄືບໍ່ດຶງອອກ ມັນຈັ່ງບໍ່ຊ້ອນ ມັນຊິອອກເລີຍ. ມີທາງພໍ່ອອກໄປ ບ້ານໜອງສະໂນ ພ້ອມດ້ວຍຄອບຄົວ ກໍມີປັດໄຈຢູ່ 100 ບາດ 100 ບາດ. ເອົາ ສາທຸ ຍົກມືຂຶ້ນໃສ່ເກົ້າ ເທົ້າໃສ່ຫົວ ເອົາເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ໃຫ້ມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເດີ ພໍ່ອອກໄປເດີ. ມາອີກແລ້ວ ມາອີກແລ້ວ ແກ້ວແກ່ນສັດທາດີ. ນີ້ທາງແມ່ອອກນີ້ເນາະ ນີ້ແຫຼະ ອອກສາລາໂຮງທານເຮົາເປັນສາມຮອບແມ່ນບໍ່ຄະນະ? ກຽມເດີ ເປັນໂຍມກຽມແດ່ ພີ່ນ້ອງ ເພາະວ່າໂຮງທານເຮົາກໍມັນບໍ່ທັນໄດ້ພ້ອມເນາະ ແຕ່ວ່າຄົນເຂົາເຈົ້າພັດມັນຫຼາຍຫັ້ນນະເນາະ ເຮົາກໍເລີຍແບບ ເຮົາກໍຫາກໍມາລົງເລີຍ ບໍ່ທັນໄດ້ພ້ອມ. ເນາະ ເພື່ອຄົນລຸ້ນຫຼັງເນາະ ຫຼືວ່າເພື່ອເປັນບຸນເປັນກຸສົນ. ສາທຸ ມາອີກແລ້ວ ມາອີກແລ້ວ ເພື່ອຜູ້ມີມາແຕ້ມ. ຕອນນີ້ກໍມາຮອດແລ້ວ ກໍມາກະກຽມຂອງພີ່ນ້ອງ. ປາດ ນ້ອງດຳ ເຮີ້ຍ ເຮີ້ຍ ແນວດັງເອົາລົງມາຢູ່ເຮີ້ຍ. ເອົາໄດ້ພໍ່ກໍໄດ້. ຢູ່ດີມີແຮງ ຢ່າເຈັບຢ່າຈົນ. ໄມ້ກະຢ້ານຫົວໄມ້ແມ່ເຖົ້າເອີຍ ໄມ້ກະຢ້ານຫົວໄມ້ ເອົາມາຊິອ່ານໃຫ້ຟັງແມ່ເຖົ້າ ອັນຄົນກໍມາລໍເອົາຂອງລົງທານເນາະພີ່ນ້ອງ ແຕ່ວ່າທີມງານນະບໍ່ທັນໄດ້ພ້ອມ ເພາະວ່າຫ້ອງກໍມາລົງຂອງເນາະ. ຂະໜົມ ອັນໃຫ້ເຂົາເຈົ້າອັນນະກ່ອນແມ່ໃຫຍ່ ແມ່ນ ເຂົາເຈົ້າຖ່າຍ. ຄືວ່າມະຫາລາດ ຟັງເດີແມ່ເຖົ້າເດີ ຊິອ່ານໃຫ້ຟັງເປັນຕອນເປັນຕອນເດີ ຜູ້ໃດຢາກອ່ານຢາກຟັງສຽງ ສຽງນີ້ ອັນນັ້ນເດີ ຟັງເດີແມ່ເຖົ້າ ຫາຍສຽງບໍ່ແລ້ວນະເດ ໂອ້ຍ ດີໄດ໋ ເປັນດັ່ງມະຫາລາດເຈົ້າຊົງໃຊ້ ລອຍຖືໃຫ້ເອື້ອຍແດ່. ສອງກຸມານກັນຫາສາລີພາວາ ພົ້ນຈາກທາດທານເຖົ້າຄົນ ປາດ ປາວ່າ ໃບແສນ ໜ່ວຍສິບ ຮ້ອຍ ພັນ ຫົວແສນ ຄືບໍ່ນັບຮອດໝື່ນ ໄປໄດ້ຫຍັງ ໄປໄດ້ນ້ຳຫຍັງອັນ ໄທຮ້ານຕອນນີ້ ເຖິງຊິມີຄວາມ ແຕ່ລຽງ ຂອງຊິຄືນຮອດ ເປັນນາງເລື່ອງກັນນີ້ ບໍ່ຕ່າງຫຍັງເຈົ້າເອີຍ ມັນຄືບໍ່ເປັນຕາຟັງເນາະ. ແຕ່ວ່າເຂົາເຈົ້າຍັງບໍ່ພ້ອມເລີຍ ທີມງານນະຍັງບໍ່ພ້ອມ ເພາະວ່າທີມງານຫາກໍມາລົງຂອງເລີຍເນາະ. ຂ້ອຍຊິອ່ານບໍ່ມ່ວນເລີຍເດ້. ສາທຸ ມາອີກແລ້ວ ມາອີກແລ້ວ ສຽງຕາພາດີ ມີທາງເຂົ້າອອກ ເຂົ້າອອກທາງ ບໍ່ມີນະ ໃນລົດນະ ກົ້ນຊຶງນະ. ບ້ານນາດູ ພ້ອມດ້ວຍຄອບຄົວ ໄດ້ມາຕໍ່ຍອດຕໍ່ລາງ ກໍມີປັດໄຈຢູ່ 50,000 ກີບ 50,000 ກີບ ເອົາ ສາທຸ ຂໍໃຫ້ເປັນທານແກ້ວທັງທິບສິບປະການເດີ ພໍ່ອອກ ອັນທີສາມ ນີ້ເດ້ ອ່ານບໍ່? ມາຊິອ່ານ ສາ ມາລໍພີ່ນ້ອງ ຄົນກໍມາລໍ ບາດນີ້ທີມງານເພິ່ນຍັງບໍ່ພ້ອມ ຍັງຈັດຂອງຢູ່ເນາະ ກໍບໍ່ວ່າກັນເນາະພີ່ນ້ອງເນາະ ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ ເພາະວ່າມາກໍມາສວຍແດ່ເນາະ. ທີ່ໄດ້ມາກັນທີສາມຂອງພໍ່ອອກຄຳໂຕເດີ ຄືອັນ ເຖິງເມື່ອພະເວດທອດນາງນາກມາຕີທຳກະມີກັນຫາລູກອ່ອນ ຕົກວັນວັນເຂົາເນລະເວດໜີຈາກເມືອງລີ ຊົງຂີ່ລົດມ້າ ທອດປ່າທາງແລ່ນຕາມຫຼັງ ຂໍເອົາຫຍັງທັງລົດທັງມ້າ ຂ້າໜໍ່ເນື້ອທານກ້ຽງບໍ່ຫ່ວງໃຍ ໃຜຫາກໄດ້ບູຊາກັນດັ່ງກ່າວ ແມ່ນຊິຕົກຊາດກ່ອນ ມີຄົນອຸ້ມຊ່ວຍຊູແທ້ແລ້ວ ດີເດີພໍ່ ເຖິງຊິຕົກຍາກໄຮ້ ກໍຍັງຊິມີຄົນອຸ້ມຊ່ວຍຊູ ເພິ່ນວ່າ ສາທຸ ຂໍໃຫ້ ນາງສວຍ ເດີ ຂອບຄຸນຍາໂຍມ ທຳໃຈແດ່ແຫຼະ ມາສອງມືເນາະພີ່ນ້ອງ ຜິດພາດປະການໃດກໍກາບຂໍໂທດຂໍອະໄພຫຼາຍ ໆ ຕອນນີ້ກໍເລີ່ມຕໍ່ຄິວແລ້ວເນາະພີ່ນ້ອງ. ຖືວ່າບໍ່ທັນແລ້ວແຫຼະ ເພິ່ນຫຼາຍ ຜູ້ຢູ່ບ້ານໃນເຮືອນເນາະ ບໍ່ທັນໄດ້ລົງມາຮ່ວມບຸນຮ່ວມ ລົງທານຜູ້ໃຫຍ່ໃຈດີເນາະ ທາງເມກາ USA ໃຫ້ເຈ້ກັບລາວເວົ້າເອງເນາະ ອັນນີ້ເຮົາກະ ແມ່ນ ເວົ້າບໍ່ເປັນ ເຮົາກໍເວົ້າບໍ່ເປັນ ຂໍຂອບຄຸນ ຂອບບຸນຂອບຄຸນຫຼາຍໆເນາະ ທີ່ເປັນເຈົ້າພາບເນາະ ໃຫ້ທີມງານເປັນສະພານບຸນເນາະ ກໍເວົ້າຫຼາຍກໍເວົ້າບໍ່ເປັນພີ່ນ້ອງເອີຍ ກໍຂອບບຸນຂອບຄຸນຫຼາຍໆແຫຼະເນາະ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ແລ້ວກໍມີຄວາມສຸກເນາະ ທີ່ວ່າໄດ້ເປັນສະພານບຸນນີ້ເນາະ. ມ່ວນໄປອີກແບບ ເມື່ອຍແດ່ກໍຢ່າມັນ ອັນຊີ້ໜ້າຊີ້ຫຼັງຢູ່ໄດ໋ ອັນເຈເກົາເລົານະ. ແມ່ອອກ ແມ່ອອກໄປ ພ້ອມດ້ວຍຄອບຄົວ ເພິ່ນກໍເປັນລູກໃນບ້ານຫຼານໃນສວນນີ້ລະວ່າເນາະ ເພິ່ນໄດ້ຕໍ່ຍອດຕໍ່ລຳ ມີປັດໄຈຢູ່ 2,000 ບາດເດີ ອອກຕົນຍາດໂຍມ ເອົາ ສາທຸ ຍົກມືຂຶ້ນໄປເກົ້າເທົ່າເດີ ເຈົ້າພາບເຈົ້າສັດທາ ກໍຄືທາງແມ່ອອກໄປ ພ້ອມດ້ວຍຄອບຄົວ ໄດ້ຮ່ວມອະນຸໂມທະນາ ນ້ອງຕ່າງເຕົ້າ ທາງກໍມີປັດໄຈຢູ່ 2,000 ບາດ 2,000 ບາດ ສາທຸເດີ ຂໍໃຫ້ເປັນທານແກ້ວ ແລ້ວກໍມີນ້ຳອີກ 10 ແຜ່ນ ສາທຸ ຂໍໃຫ້ເປັນທານແກ້ວ ຊັດເຈນຄ່ະ ພີ່ນ້ອງ ແອບຟັງເດັກນ້ອຍເຂົາຄຸຍກັນວ່າ ເຮົາມາເອົາສອງເທື່ອນະ ເທື່ອທີໜຶ່ງເຮົາເຂົ້າໃຫ້ອີ່ແມ່ ບໍ່ຖືສາກັນເນາະພີ່ນ້ອງເນາະ ເຮົາແອບຟັງຊື່ໆ ບໍ່ເປັນຫຍັງ. ເອົ້າ ເຮົາກໍມາ ບໍ່ໄດ້ມາແຕ່ເຫິງ ເຮົາລັກໄດ້ຍິນ ເຮົາລັກໄດ້ຍິນເດັກນ້ອຍເຂົາເວົ້າກັນ. ມະໂນລະນຶກໄວ້ ສົມໃຈເຈົ້າປາດຖະໜາທຸກປະການເດີ ທາງແມ່ອອກໄປ ພ້ອມດ້ວຍຄອບຄົວ. ເອົ້າ ອັນນີ້ນະແມ່ສາວໂພສີພີ່ນ້ອງ ປາດຖະໜາສິ່ງໜຶ່ງປະການໃດທີ່ເປັນໄປດ້ວຍຊອບ ກຳລັງວຸ່ນວາຍເນາະ. ແນວນີ້ແຫຼະ ອັນໂຮງທານບ້ານນອກເຮົາເນາະ ມັນກໍຊິບໍ່ເປັນລະບຽບປານໃດເນາະ ເພາະວ່າດົນໆມັນກໍບໍ່ມີເທື່ອນະ ໂຮງທານນະ.